ສະບາຍດີ ສະບາຍດີ. ມື້ນີ້ທາງເຮົາກໍມາອັບເດດງານເຂົ້າໃໝ່ເນາະ ເປັນລົດວີໂກ້ແຊມເນາະ. ສຳລັບຄັນນີ້ກໍແມ່ນມາແຕ່ນະຄອນຫຼວງວຽງຈັນເນາະ ລູກຄ້າຈອງຄິວມາໄວ້ແຕ່ປີກາຍນີ້ເນາະ ເຂົ້າມາພົ່ນສີໃໝ່ເບິດຄັນເນາະ. ຫາກໍຮອດມື້ນັດໝາຍເນາະ ເອົາລົດເຂົ້າມາເຮັດສີເນາະ. ນີ້ ກ່ອນອື່ນໝົດເນາະ ລູກຄ້າເອົາລົດມາໃຫ້ນີ້ເນາະ ທາງເຮົາຈະເຊັກເບິ່ງສິ່ງຂອງຕ່າງໆໃນລົດເພິ່ນເນາະ ເພື່ອບໍ່ໃຫ້ມີການຕົກເຫ່ຍເສຍຫາຍເນາະ. ທາງເຮົາຈະຖ່າຍຄລິບໄວ້ກ່ອນວ່າ ໃນລົດລູກຄ້ານີ້ມີຫຍັງແດ່ມານຳເນາະ ມີຫຍັງຕິດມານຳແດ່ເນາະ ເພື່ອບໍ່ໃຫ້ຂອງຕົກເຫ່ຍເສຍຫາຍຂອງລູກຄ້າເນາະ ຫຼືວ່າຂອງມີຄ່າເນາະ. ກ່ອນອື່ນໝົດທາງເຮົາຈະເຊັກແບບນີ້ໝົດເນາະ ແຕ່ລະຄັນທີ່ເຂົ້າມາເຮັດສີໃນຮ້ານເຮົາເນາະ ທາງເຮົາຈະເຊັກຊະກ່ອນເນາະ ອຸປະກອນລົດ ຫຼືວ່າມີສິ່ງຂອງຕ່າງໆເນາະ ໃນລົດລູກຄ້າເນາະ. ເອົາລົດເຂົ້າມາທຳອິດ ທາງເຮົາຈະເຊັກເບິ່ງກ່ອນເນາະ. ນີ້ເຫັນບໍ່ ຂອງສຳຄັນເນາະ ທາງເຮົາຈະເກັບຮັກສາໄວ້ໃຫ້ລູກຄ້າເນາະ ບໍ່ໃຫ້ມັນຕົກເຫ່ຍເສຍຫາຍເນາະ. ແລະກະບໍ່ແມ່ນວ່າຊິໂລໂລເລເລກັບລູກຄ້າເນາະ ໂຕສິ່ງຂອງໂຕໃດມາກັບລົດລູກຄ້າເນາະ ເວລາກັບເມືອກະໃຫ້ມີຄົບຄືເກົ່າເນາະ ບໍ່ແມ່ນວ່າຊິເອົາຂອງລູກຄ້າເນາະ. ເວົ້າງ່າຍໆ ຂໍໂທດນຳເນາະ ບໍ່ແມ່ນວ່າຊິຕີນສັ້ນມືຍາວເນາະ ວ່າຊັ້ນຊະ. ທາງເຮົາຈະຮັກສາໄວ້ລູກຄ້າແບບນີ້ເນາະ ຂອງລູກຄ້າເນາະ ເພາະວ່າທາງເຮົາມີໜ້າທີ່ເຮັດສີກະເຮັດແຕ່ສີໄປເລີຍເນາະ. ຂອງລູກຄ້າສຳຄັນກະປະໄວ້ໃຫ້ເພິ່ນຈົບເຈືອ ພັດເວລາເພິ່ນມາເອົາລົດເມືອກະໃຫ້ມັນມີຄົບຄືເກົ່າເນາະ. ນີ້ ສຳລັບທາງຮ້ານເຮົາຈະຖ່າຍຄລິບໄວ້ແບບນີ້ເນາະ ເພື່ອເປັນຫຼັກຖານເນາະ. ສຳລັບສະພາບລົດລູກຄ້ານີ້ ຖືວ່າອາການກະເກົ່າຫຼາຍເນາະ ລູກຄ້າໃຊ້ມາຫຼາຍປີແລ້ວເນາະ. ທາງເຮົາກະຊິເຊັກໃຫ້ລູກຄ້າໃໝ່ໝົດເນາະ ໂຕໃດ ຊິ້ນສ່ວນອາໄຫຼ່ໂຕໃດທີ່ມັນໝົດອາຍຸການໃຊ້ງານ ທາງເຮົາກະຊິແນະນຳໃຫ້ລູກຄ້ານີ້ປ່ຽນໃໝ່ເນາະ. ນີ້ ສັງເກດສະພາບຈາກລົດເນາະ ຕອນມາເນາະ ຈື່ໄວ້ເດີ ເພາະວ່າທາງເຮົານີ້ເຮັດສີແລ້ວນີ້ ທາງເຮົາຈະອະນາໄມໃຫ້ໃໝ່ໝົດເນາະ ຈະຂັດຈະຖູໃຫ້ໃໝ່ໝົດເນາະ. ນີ້ ກະເລີຍມາຖ່າຍຄລິບໃຫ້ເບິ່ງກ່ອນເນາະ. ສຳລັບຄລິບນີ້ກະໝົດພຽງເທົ່ານີ້ເນາະ. ຢ່າລືມຕິດຕາມຄລິບຕໍ່ໄປເດີ.